ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ບ່າວແພງເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍອອກມານາພີ່ນ້ອງ ອອກມາຂຸດຫົວຜັກກັບຍາຍອ້ວນ. ໄດ້ເວລາລະດູເກັບກ່ຽວແລ້ວພີ່ນ້ອງເອີຍ ຂຸດຫົວຜັກ. ບ່າວແພງກໍມີຂ່າວດີອີກໄດ໋ນີ້ພີ່ນ້ອງ ເປັນເອື້ອຍມະນີເນາະ ຢູ່ທາງ USA ພຸ້ນແຫຼະພີ່ນ້ອງ ຊື້ຫົວຜັກຊ່ອຍບ່າວແພງ ໃຫ້ໄປແຈກຊາວບ້ານມື້ອື່ນ. ຂໍຂອບອົກຂອບໃຈເອື້ອຍຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍເດີເອື້ອຍມະນີ. ນີ້ບ່າວແພງກະຊິມາມອບເງິນໃຫ້ຍາຍອ້ວນເລີຍພີ່ນ້ອງ. ມອບເງິນຊຸດກ່ອນພຸ້ນແຫຼະພີ່ນ້ອງ ທີ່ວ່າເອື້ອຍເພິ່ນຊື້ຜັກສະຫຼັດນຳບ່າວແພງເນາະ ເພິ່ນກະໃຫ້ມາມອບໃຫ້ຍາຍອ້ວນ. ນີ້ເພິ່ນກະຊື້ໃໝ່ອີກພີ່ນ້ອງ ຊື້ຫົວຜັກໃຫ້ໄປແຈກໃຫ້ຊາວບ້ານ. ຂອບອົກຂອບໃຈເອື້ອຍຫຼາຍໆ ດີໃຈພີ່ນ້ອງ ເອື້ອຍມາຊື້ຊ່ອຍ. ຍາຍອ້ວນກຳລັງຂຸດຢູ່ພີ່ນ້ອງເອີຍ. ຫົວຜັກບ່າວແພງຫຼາຍປີນີ້ ແດດພີ່ນ້ອງ ແດດມື້ນີ້ ເລີ່ມແດດແລ້ວ ເທິງແດດເທິງໜາວ ຈັກແນວໃດບຸ. ຍາຍອ້ວນກຳລັງຂຸດພີ່ນ້ອງ. ຂຸດຫົວຜັກ ເອື້ອຍເພິ່ນກະຊື້ຊ່ອຍ 2,000 ບາດພີ່ນ້ອງ ຈຸກລະ 20 ບາດ ກະຕົກຢູ່ຈັກຈຸກກະແມ່ 200 ບໍ? 100 ຈຸກ. ເອີ 100 ຈຸກພີ່ນ້ອງ. ຂໍຂອບອົກຂອບໃຈ ຂໍໃຫ້ຢູ່ດີມີແຮງເດີເອື້ອຍມະນີ ລ່ຳລວຍ ລ່ຳລວຍ ສຸຂະພາບເຂັ້ມແຂງ. ແມ່ນ. ດີມີແຮງ. ມື້ນີ້ບ່າວແພງຊິອອກມາຂຸດ ແລ້ວກະເຮັດຈຸກ ມື້ອື່ນເຊົ້າບ່າວແພງ ມື້ອື່ນພີ່ນ້ອງ ບ່າວແພງຈັ່ງຊິແຈກ ແຈກຢູ່ບ້ານນາໂມງ ແຈກໃຫ້ຊາວບ້ານ. ໃຜຢາກເອົາໄປປູກກະເອົາໄປພີ່ນ້ອງເອີຍ ໃຜຢາກເອົາໄປກິນກະເອົາໄປກິນໄດ້ເນາະ. ຫົວຜັກນີ້ຫົວໃຫຍ່ຫົວງາມຄັກຂະໜາດເລີຍ. ໂອ້ ເຕັມສອງກະຊາມເຮັດຈຸກ ເພາະວ່າກົ້ນລອບກ່ອນນະກະໄດ້ 50 ໄດ້ 50 ຈຸກບໍ່ແມ່? ແມ່ນ. ລອບກ່ອນຍາຍອ້ວນເຮັດໄດ້ 50 ຈຸກພີ່ນ້ອງເອີຍ. ສະບາຍດີ. ມື້ນີ້ວັນໃໝ່ບໍ່ໄດ້ອອກມາບໍ່? ໄປໂຮງຮຽນ. ມື້ນີ້ວັນໃໝ່ໄປໂຮງຮຽນພີ່ນ້ອງ. ໄປໂຮງຮຽນ ໄປໂຮງຮຽນ ມານອນພີ້ສອງຄືນສາມຄືນ ແລ້ວຕື່ນມາເຊົ້າກໍເມືອສົ່ງໄປຮຽນ. ຂຸດແລ້ວກໍຊິໄປເຮັດຈຸກ. ກ່ອນອື່ນກໍຂອບອົກຂອບໃຈຫຼາຍໆ ຜູ້ມາອຸດໜູນຊ່ອຍກະ ແມ່ນ ຂໍຂອບອົກຂອບໃຈທາງເອື້ອຍມະນີຫຼາຍໆເນາະ ທີ່ມາອຸດໜູນຜັກບ່າວແພງຕັ້ງແຕ່ງານສົບຍາພໍ່ ແມ່ ໂອ້ ເທິງສະຫຼັດ ເທິງຫອມເນາະ ເທິງ ແມ່ ຄັ້ນສົ້ມ ກໍຂໍຂອບອົກຂອບໃຈຫຼາຍໆ. ປົກກະຕິເອື້ອຍເພິ່ນວ່າຊິໃຫ້ຍາຍອ້ວນຄັ້ນສົ້ມມາແຈກພີ່ນ້ອງ ບາດນີ້ມັນແກ່ຜັກ ບ່າວແພງບໍ່ໄດ້ອອກມານາແຕ່ເຫິງລະ ມີແຕ່ໄປງານບຸນງານດອງ ມີແຕ່ດອງມີແຕ່ບຸນພີ່ນ້ອງ ມີແຕ່ງານກັບງານເລີຍ ບໍ່ໄດ້ຄ່ອຍອອກມາ. ມາບາດນີ້ຜັກເປັນຫົວເບິດແຫຼະ. ມາຍາຍອ້ວນມາພໍດີມື້ແລກ ວ່າໃຫ້ຄັ້ນສົ້ມມາພໍ້ຍາຍອ້ວນກົ້ນເລີຍເນາະ. ທາງເອື້ອຍເພິ່ນກໍເລີຍຊື້ເປັນຫົວຊ່ອຍບ່າວແພງຊະ ໃຫ້ເອົາໄປແຈກຊາວບ້ານເພິ່ນວ່າ. ໂອ້ ມື້ອື່ນນີ້ແຈກແລ້ວພີ່ນ້ອງ ຊາວບ້ານຄືຊິດີໃຈແຫຼະ ໄດ້ຫົວຜັກຟຣີ ເອື້ອຍເພິ່ນກໍຕ່າງທຳບຸນໄປນຳ. ໂອ້ຍ ແມ່ອ້ວນຜູ້ປູກນີ້ກໍແນວນີ້ແຫຼະພີ່ນ້ອງ ຊາວສວນ ຄັນບໍ່ເຮັດກໍບໍ່ມີລາຍໄດ້ລາຍຫາ ພໍໄດ້ຊື້ໝາກພິກແປ້ງນົວ ຄ່ານ້ຳຄ່າໃນ ນ້ອງເອີຍ ຊິໄປຫາຫຍັງ ປູກຜັກປູກຫຍ້າໄປນີ້ແຫຼະ. ກ່ອນພີ່ນ້ອງກ່ອນ ນ້ອງແຕງກໍບໍ່ຢູ່ ເຫຼືອແຕ່ບ່າວແພງກັບຍາຍອ້ວນຢູ່ເຮືອນ. ແດດມື້ນີ້ ກັບລຸງສອງລຸງນີ້ແຫຼະ ພໍໄດ້ຊ່ອຍວຽກ ໜຶ່ງກໍລ້ຽງຄວາຍ ໜຶ່ງກໍເຝົ້າສວນນີ້ລະ. ຜັກ ແພງກໍຊິມອບເງິນໃຫ້ຍາຍອ້ວນເລີຍພີ່ນ້ອງເອີຍ ເງິນທີ່ວ່າເອື້ອຍເພິ່ນໃຫ້ມາຊຸດກ່ອນ ໃຫ້ຄ່າສະຫຼັດທີ່ໄປຍຳເຮັດບຸນຢູ່ວັດພີ່ນ້ອງ ບ່າວແພງກໍຊິມາມອບໃຫ້ຍາຍອ້ວນ. ເພິ່ນກໍໃຫ້ບ່າວແພງໃຊ້ນຳ ທັງເບິດເພິ່ນຝາກມາກໍ 300 ດອນ ຄ່າຜັກຍາຍອ້ວນກໍ 200 ດອນ ກໍເປັນ 6,000 ປາຍເນາະພີ່ນ້ອງເນາະ. ໃຫ້ບ່າວແພງໃຊ້ຊື້ບັດເຕີມງອກເຕີມເງິນນີ້ແຫຼະພີ່ນ້ອງ ຄ່ານ້ຳມົກນ້ຳໃຈເພິ່ນວ່າ 100 ດອນ. ຂອບມົກຂອບໃຈເອື້ອຍຫຼາຍໆ ຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ ສຸຂະພາບເຂັ້ມແຂງ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເອື້ອຍມະນີ. ການທຳງານກະລຸງໃຫ້ເຮືອງເດີ ລຸງໃຫ້ເຮືອງໃນໜ້າທີ່ການງານ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສຸຂະພາບເຂັ້ມແຂງຫຼາຍໆ. ນີ້ພີ່ນ້ອງ ບ່າວແພງກະຊິມອບແລ້ວ ປາດໂທ້ ເງິນເປັນຕັບເປັນຕັບພີ່ນ້ອງ. ເງິນລາວ ເງິນລາວພີ່ນ້ອງເອີຍ. ມອບເງິນໃຫ້ຍາຍອ້ວນ ເອົາເງິນມາເປັນກີບ ເງິນຢູ່ນີ້ນັ້ນ 3 ລ້ານປາຍພີ່ນ້ອງ ເປັນເງິນລາວ. ເງິນໄທ ມອບໃຫ້ຍາຍອ້ວນ 6,000 ປາຍພີ່ນ້ອງ. ແມ່ນ ອ່ະ ມອບໃຫ້ຍາຍອ້ວນເລີຍ. ຂອບມົກຂອບໃຈຫຼາຍ ສະບາຍດີອີກລອບເດີ ຍາຍອ້ວນກະດີໃຈ ດີໃຈເຮັດສວນພີ່ນ້ອງ. ມີກຳລັງໃຈເຮັດ ປາດໂທ້ ເບິ່ງແດ່ພີ່ນ້ອງ. ໂອ້ ຍາຍອ້ວນຢາກໄດ້ເປັນຄືເງິນບາດເດີ ເປັນລ້ານ ຍາຍອ້ວນອອກລົດວີໂກ້ພີ່ນ້ອງ ແຕ່ເງິນ 3 ລ້ານກີບນີ້ອອກລົດວີໂກ້ບໍ່ໄດ້. ຈະຫາຈັບມາດູພີ່ນ້ອງ ເປັນຕັບເປັນຕັບ. ໂອ້ຍ 3 ລ້ານ ເງິນໄທນີ້ ຍາຍອ້ວນໄດ້ລົດວີໂກ້ຍ້ອນພີ່ນ້ອງ. ບໍ່ໄດ້ແລ້ວ ເປັນເງິນລາວນີ້ພໍໄດ້ແຕ່ເສຍຄ່ານ້ຳຄ່າໄຟ ຊື້ພິກແປ້ງນົວ. ເປັນເງິນບາດກະ ກະ 6,000 ປາຍ 6,000 ປາຍພີ່ນ້ອງເອີຍ. 6,600 6,600 ເພາະວ່າ 100 ຕໍ່ 3,000 3,000 3,300. ບ່າວແພງເອົາມາເພິ່ນໃຫ້ເປັນເງິນກີບພີ່ນ້ອງເອີຍ ກະໄດ້ເປັນເງິນກີບ ມັນກະເລີຍຫຼາຍພີ່ນ້ອງ ຜູ້ເປັນຕັບ. ໂອ້ຍ ຢາກໄດ້ເປັນເງິນບາດແນ່ເນາະພີ່ນ້ອງ. ຄືຍາຍອ້ວນ ຄືຊິລ ວຍ ຍາຍອ້ວນຄືຊິລວຍຄັກ ຊິໄດ້ອອກລົດວີໂກ້ ແຕ່ວ່າມັນເປັນເງິນລາວ ຄັນເປັນເງິນໄທເປັນລ້ານນີ້ ຮັບຮອງວ່າໄດ້ລົດສົດສອງຄັນສາມຄັນ. ໄດ້ສາມຄັນພຸ້ນແຫຼະເນາະພີ່ນ້ອງເນາະ. ຖ້າເປັນເງິນໄທນີ້ ເພາະວ່າຄັນລະລ້ານ 3 ລ້ານເນາະ ຄັນຕີເປັນເງິນໄທກະຄື 3 ລ້ານບາດນີ້ໄດ້ລົດຢູ່ສາມຄັນສີ່ຄັນ. ເປັນເງິນລາວນີ້ ໂອ້ຍ ລົດມໍໄຊກະບໍ່ພໍພີ່ນ້ອງ. ເປັນເງິນລາວນະ ລົດມໍເຕີໄຊກະບໍ່ພໍ 3 ລ້ານກີບ. ຍາຍອ້ວນກະຢາກຫົວ. ດີໃຈແລ້ວພີ່ນ້ອງເອີຍ ມີເອື້ອຍມາຊື້ຊ່ອຍ ມັນບໍ່ຊື້ຊ່ອຍ ບ່າວແພງກະດີມົກດີໃຈ ມອບເງິນໃຫ້ຍາຍອ້ວນ ກະຂໍຂອບມົກຂອບໃຈ. ອັນນີ້ເປັນຂອງບ່າວແພງພີ່ນ້ອງນີ້ ຂອງບ່າວແພງນີ້ກະຕັບໜຶ່ງພຸ້ນໃດ໋ນີ້ພີ່ນ້ອງ. ອັນນີ້ເປັນຂອງບ່າວແພງເດີພີ່ນ້ອງ ມີແຕ່ໃບແສນນີ້ພີ່ນ້ອງນີ້ ເປັນເງິນລາວ. ຢາກໃຫ້ເປັນເງິນໄທຄືຍາຍອ້ວນເວົ້າເດ້ພີ່ນ້ອງ ໄດ້ວີໂກ້ຢູ່ສາມສີ່ຄັນພຸ້ນແຫຼະນີ້ນະ ເປັນຕັບເປັນຕັບ ຈະເປັນເງິນກີບ ເງິນລາວເຟີ້ພີ່ນ້ອງ. ບໍ່ໄດ້ວີໂກ້ ວີໂກ້ ບໍ່ໄດ້ຮຸນໄດດອກພີ່ນ້ອງ ຍາຍອ້ວນ ບໍ່ໄດ້ຕັ້ງແຕ່ຂາຍຜັກກະພໍໄດ້ຊື້ໝາກພິກແກງໜອກແກງນົວໃນຄອບຄົວ. ນີ້ແມ່ ໃນໝາກມີ້ລຸງທາເອົາມາ ໃນໝາກມີ້ ຈັກໃນໝາກມີ້ຫຍັງແຊບໆ ຫວານໆ ໜັງ ແດງ ແຊບນະ ນີ້ ມັນ ໃນ ຊິບໍ່ເລະເດ້ ເຫຼືອງໆ ແຂງ ເອົາໄວ້ໃຫ້ ກະມັກປູກເລີຍ ຊິໃຫ້ລາວກະ ໃຫ້ເອົາພໍ ໝາກມີ້ໜັງເລີຍນີ້. ແມ່ນ ບັກແຊບໆ ໜຶ່ງ ເປັນໝາກມີ້ໜັງ ໃຫ້ພໍ່ບ່າວແພງ ພໍ່ບ່າວແພງມັກກະມັກປູກ ກໍໜໍ່ໄມ້ໜໍ່ຕອກ ໄປເບິ່ງພີ່ນ້ອງ ພໍ່ບ່າວແພງປູກ. ໂອ້ຍ ສຽງຈັກກະຈັ່ນ ເຂົາໄປຍ່ຽງນາງແມງຈັກຈັ່ນໄດ້ແມ່ ມັນຮ້ອນຈັ່ງຊິໄປ. ກ່ອນອື່ນກະຂໍຂອບມົກຂອບໃຈອີກຄັ້ງເດີ ເອື້ອຍມະນີ ທີ່ຖືຜັກຊ່ອຍນ້ອງ ແລ້ວກະໃຫ້ນ້ອງເອົາໄປແຈກອີກມື້ອື່ນນີ້ ພີ່ນ້ອງ. ພໍ່ບ່າວແພງເພິ່ນປູກຫຼາຍ ປາດໂທ້ ພີ່ນ້ອງ ສຽງຈັກກະຈັ່ນ ຮອດຍາມແລ້ວພີ່ນ້ອງ ບ້ານບ່າວແພງນີ້. ໂອ້ ໂອ້ ໂອ້ຍ ໂອ້ ຈັກກະຈັ່ນ ໂອ້ ພີ່ນ້ອງ ເຫັນໂຕຈັກກະຈັ່ນບໍ່? ຈັກກະຈັ່ນຫຼາຍ. ຈັກກະ ນັກຮ້ອງ ນັກຮ້ອງສຽງດີ. ໄປໄດ້ແລ້ວ. ໂອ້ ໄປແລ້ວພີ່ນ້ອງ ຈັກກະຈັ່ນ. ເພາະວ່າແພງປູກໜໍ່ໄມ້ ປູກຫຼາຍພີ່ນ້ອງເອີຍ ເພາະວ່າແພງມັກປູກ ປູກໄປເຕັມເລີຍ. ປູກກະມີກຳລັງໃຈເຮັດພີ່ນ້ອງ ເພາະວ່າມີເອື້ອຍຮັກ ມີຜູ້ໃຫຍ່ໃຈດີຊ່ອຍຊື້ຜັກ ຊື້ໝາກຖົ່ວ ຊື້ໝາກແຕງຕະຫຼອດ. ກະຂໍຂອບມົກຂອບໃຈເພິ່ນເບິດສູ່ຄົນນັ້ນແຫຼະ ອ້າຍເອື້ອຍທີ່ບໍ່ຖິ້ມບໍ່ປະຄອບຄົວບ່າວແພງ ຊື້ຊ່ອຍໃຫ້ເອົາໄປແຈກແດ່ ໃຫ້ເອົາໄປເຮັດບຸນແດ່ພີ່ນ້ອງເອີຍ. ທີ່ຜ່ານມາກະແຕ່ລະປີແຕ່ລະປີເນາະ ຊຸມເພິ່ນກະຊື້ຊ່ອຍມາຕະຫຼອດ. ກໍຂໍໃຫ້ເບິດສູ່ຜູ້ສູ່ຄົນຢູ່ດີມີແຮງ ບຸນຄ້ຳນຳສູ່. ອັນນີ້ກະ ໂອ້ຍ ພີ່ນ້ອງ ໂພດໂພ ອັນນີ້ກະໄດ້ ໂອ້ ຫົວງະ ຫົວງາງ ພີ່ນ້ອງ ຫຼາຍຫົວຜັກບ່າວແພງປີນີ້. ອ້ວນກໍດີໃຈພີ່ນ້ອງ ຂຸດຜັກຢູ່ກຸນໆ ຂຸດຫົວຜັກ ຂຸດແລ້ວກະຊິເຮັດເປັນຈຸກເປັນຈຸກ ຈຸກລະ 20 ບາດ 20 ບາດ ພີ່ນ້ອງເອີຍ. ມື້ອື່ນບ່າວແພງກະຊິໄປແຈກ ກະລໍເບິ່ງລໍຊົມເດີພີ່ນ້ອງເດີ. ແຈກຢູ່ວັດບ້ານນາໂມງ ຊາວບ້ານກະຊິດີໃຈແຫຼະ ໄດ້ຫົວຜັກເມືອປູກເມືອກິນ. ຜູ້ໃດຢາກປູກກໍປູກໄດ້ ຜູ້ໃດຢາກປູກກໍກິນໄດ້ ມັນກະຊິໄດ້ ເພາະວ່າຫຼາຍຄົນເນາະ ຊິໄດ້ຫົວຜັກ 100 ຈຸກ. ເນາະ ຊື້ໄປບໍ່ຜິດຫວັງ ຫົວໃຫຍ່. ໂອເຄ ພີ່ນ້ອງ ບ່າວແພງກໍມອບເງິນໃຫ້ຍາຍອ້ວນລຽບຮ້ອຍເນາະ. ມື້ອື່ນກໍລໍເບິ່ງລໍຊົມເດີພີ່ນ້ອງເດີ. ບ່າວແພງຊິໄປແຈກຫົວຜັກໃຫ້ຊາວບ້ານ. ກ່ອນອື່ນກໍຂໍຂອບອົກຂອບໃຈຜູ້ໃຈບຸນເອື້ອຍມະນີ ຊື້ຫົວຜັກຊ່ອຍຍາຍອ້ວນ ບ່າວແພງ ຄອບຄົວບ່າວແພງ. ຂໍໃຫ້ລ່ຳລວຍລ່ຳລວຍເດີເອື້ອຍ ສຸຂະພາບແຂງແຮງ. ຂໍໃຫ້ອາຍຸໝັ້ນຂວັນຍືນ. ວັນນີ້ບ່າວແພງຊິກ່າວຄຳວ່າ ສະບາຍດີເບິດສູ່ຄູ່ສູ່ຄົນ.